ບ້ານນາໂພ ເທບພອນໄຊ ເທບພອນໄຊນັ້ນ ພີ່ນ້ອງບ້ານນາໂພ ເປັນຈັ່ງໃດ ເປັນຜູ້ຄັບ ເປັນຜູ້ຄັບ ພີ່ນ້ອງເມືອງໄຊ ເມືອງໄກສອນ ຍາວອອກມາ ພີ່ນ້ອງ ສອງເຫຼັ້ມສອງຫຼັກ ຍັງຄູ່ກີ້ສູສີກັນຢູ່ ເທບພອນໄຊ ເທບພອນໄຊຢູ່ທາງຝັ່ງ ເທບພອນໄຊຢູ່ທາງຝັ່ງ ທຳທ່າວ່າຈະໜີ ໜີໄດ້ບໍ່ ໜີບໍ່ທັນໄດ້ ໜີບໍ່ໄດ້ ໜີບໍ່ໄດ້ ຍ້ອນວ່າເພັດພູຄຳ ເພັດພູຄຳ ພີ່ນ້ອງເມືອງໄຊ ບ້ານໄຊຍະພູມເຮົາ ຍັງຈີ້ເຂົ້າມາ ຈີ້ເຂົ້າມາ ແຮງຂຶ້ນມາ ແຮງຂຶ້ນມາ ເທບພອນໄຊ ເທບພອນໄຊ ທຳທ່າກັນໜີ ໜີອອກມາໄດ້ໜຶ່ງ ໜີ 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 ໜີອອກມາໄດ້ໜຶ່ງ ເພັດພູຄຳ ເພັດພູຄຳນັ້ນກະຈີ້ ຈີ້ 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 ຈີ້. ເອົາລະເວີຍ ເອົາລະວ່າ ສະປີດອອກມາແລ້ວ ອອກມາແລ້ວ ພີ່ນ້ອງເຮົາ ນັ້ນກໍຄືເທບພອນໄຊ ໜີອອກມາ ໜີອອກມາໜ້ອຍໜຶ່ງ ໜີອອກມາໜ້ອຍ ຕາມມາຕິດໆ ຕາມມາຕິດໆ ນັ້ນຄືເທບພອນໄຊ ເທບພອນໄຊ ເພັດພູຄຳ ວ່າຈັ່ງໃດ ໄລ່ຄຸກ ໄລ່ບີ້ ໄລ່ຈີ້ ໄລ່ແທງ ແຊງໄດ້ແລ້ວ ຕອນນີ້ລອງເຂົ້າສູ່ທຸນສຸດທ້າຍ ອັນຕະລາຍ ເອົາແລ້ວເວີຍ ເອົາແລ້ວວ່າ ເພັດພູຄຳໜີອອກໄດ້ບໍ່ ຍັງບໍ່ໄດ້ ຖືກຕີນ ຖືກເຕະ ຖືກແຊງຈາກທາງເທບພອນໄຊ ບໍ່ຍອມໃຫ້ໜີ ບໍ່ຍອມໃຫ້ໜີ ເພັດພູຄຳໜີໄດ້ບໍ່? ເອົາ ເທບພອນໄຊ ເທບພອນໄຊ ຊື່ສຽງໂດ່ງດັງ ບໍ່ທຳມະດາ ພົບກັບເຈົ້າພາບໄຊຍະພູມ ເຈົ້າພາບໄຊຍະພູມ ເພັດພູຄຳ ເພັດພູຄຳ ຢູ່ທາງຝັ່ງ ເອົາລະເດີ ເອົາລະ ປັດຈຸບັນນີ້ ເອົາລະ ເທບພອນໄຊ ເທບພອນໄຊ ຕີອອກມາ ໜີອອກມາໜ້ອຍໜຶ່ງ ແຕ່ວ່າພູຄຳ ເພັດພູຄຳ ແຮງຂຶ້ນມາ ຈີ້ຂຶ້ນມາ ຄວັກຂຶ້ນມາ ເທບພອນໄຊ ເທບພອນໄຊ ວ່າຈັ່ງໃດ ເທບພອນໄຊ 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 ເທບພອນໄຊ. ສຸດທ້າຍ ວ້າຍ ຈະເຂົ້າເສັ້ນໄຊ. ມີແຮງເດ້.